ເມືອງນາຊາຍທອງ ຈັດງານສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ປະຈຳປີ 2026 ເຊິ່ງໝູນວຽນມາຄົບຮອບ 101 ປີ ແລະ ສຳລັບປີນີ້ ວັນເດັກນ້ອຍສາກົນ ແມ່ນໄດ້ດຳເນີນໄປພາຍໃຕ້ຄຳຂວັນທີ່ວ່າ ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນ, ສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ, ເຊິ່ງເມື່ອໃນປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດ ໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເຊີແນວກ່ຽວກັບສິດທິເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກ ໄດ້ຖືກຈັດຂຶ້ນຢູ່ທີ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ກຳນົດເອົາວັນດັ່ງກ່າວເປັນວັນເດັກນ້ອຍສາກົນ. ມາຮອດເດືອນພະຈິກ 1949 ກອງປະຊຸມໃຫຍ່ຂອງສະຫະພັນແມ່ຍິງປະຊາທິປະໄຕສາກົນ ທີ່ນະຄອນຫຼວງມົສກູ ສະຫະພາບໂຊວຽດ ໄດ້ປະກາດເອົາວັນທີ 1 ມິຖຸນາ ເປັນວັນເດັກນ້ອຍສາກົນອີກເທື່ອໜຶ່ງ. ຈຸດປະສົງເພື່ອຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກນ້ອຍສາກົນ ຈະມີການອອກບົດປາໄສກ່ຽວກັບສິດທິຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະການຕ່າງໆເພື່ອເດັກ. ສຳລັບການສະເຫຼີມສະຫຼອງວັນເດັກໃນ ສປປ ລາວ ໃນແຕ່ລະປີ ແມ່ນເນັ້ນໃສ່ການສົ່ງເສີມການມີສ່ວນຮ່ວມ, ການພັດທະນາ ແລະ ການປົກປ້ອງເດັກ, ໂດຍມີບັນດາກິດຈະກຳຕ່າງໆ ເພື່ອທົບທວນຄືນຄວາມຄືບໜ້າ, ການສົ່ງເສີມ ແລະ ພັດທະນາທັກສະຕ່າງໆໃຫ້ເດັກ, ພ້ອມທັງຄັດເລືອກເອົາຕົວແທນເດັກ ແລະ ໄວໜຸ່ມ ເພື່ອເຂົ້າຮ່ວມຂະບວນການສະເຫຼີມສະຫຼອງໃນລະດັບປະເທດ, ພາກພື້ນ ແລະ ສາກົນ. ໃນຕອນທ້າຍພິທີ ຍັງໄດ້ມີກິດຈະກຳປູກຕົ້ນໄມ້, ຢອດຢາ, ແຈກຢາຍເຂົ້າໜົມໃຫ້ນ້ອງນ້ອຍ ແລະ ຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນຕື່ມອີກ.